ຄືການສ້ອມແປງເຂື່ອນນີ້ ພະນັກງານຂອງໄຟຟ້າລາວນີ້ກໍມີທີມງານທີ່ມີຄວາມຮູ້ຄວາມສາມາດ. ຖ້າໄປ ຄືລ່າສຸດນີ້ໄປກວດເຫັນ ມູນຄ່າການສ້ອມແປງເຂື່ອນທີ່ເຂົາສະເໜີຂຶ້ນ ຍົກຂຶ້ນມານີ້ 30 ຕື້ ແຕ່ໄປກວດເຫັນວ່າການສ້ອມແປງນີ້ໃຊ້ເງິນມີແຕ່ 700 ລ້ານ. ອັນນີ້ໃຫ້ເຫັນຊັດວ່າວຽກງານຂອງບໍລິຫານນີ້ມັນບົກຜ່ອງ, ໂຕນີ້ຕ້ອງປະຕິຮູບດ່ວນເນາະ. ຂ້າພະເຈົ້າ ຄຳປະສິດ ເທບວົງສາ ສະມາຊິກສະພາແຫ່ງຊາດ ຈາກເຂດທີ 16 ແຂວງເຊກອງ ຂໍອະນຸຍາດປະກອບຄຳເຫັນໃນຫົວຂໍ້ວຽກງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດ. ກ່ອນທີ່ຈະເຂົ້າຫົວຂໍ້, ຂ້າພະເຈົ້າມີຂໍ້ມູນຈະລາຍງານກ່ຽວກັບບັນດາປະເທດຢູ່ໃນອາຊຽນ. ຂໍ້ມູນນີ້ແມ່ນປີ 2023 ກ່ຽວກັບເຂົາລົງທຶນໃນການສຶກສາເນາະ. ໃນສັດສ່ວນຂອງການລົງທຶນຂອງການສຶກສາຫັ້ນ ຢູ່ໃນປະເທດມາເລເຊຍນີ້ແມ່ນລົງທຶນຈາກ GDP ແມ່ນ 4.27 ເປີເຊັນ, ຟີລິບປິນນີ້ແມ່ນ 3.88 ເປີເຊັນ, ອິນໂດເນເຊຍນີ້ແມ່ນ 3.05 ເປີເຊັນ, ໄທນີ້ແມ່ນ 2.99 ເປີເຊັນ, ຫວຽດນາມແມ່ນ 2.95 ເປີເຊັນ, ສ່ວນກຳປູເຈຍນີ້ແມ່ນ 1.67 ເປີເຊັນເນາະ. ຢູ່ໃນລາວເຮົານີ້ ເມື່ອກີ້ນີ້ຖ້າຂ້າພະເຈົ້າຟັງບໍ່ຜິດ ຄືທ່ານປະທານກອງປະຊຸມວ່າ ດຽວນີ້ພວກເຮົາກ້າວໄປເຖິງ 11 ເປີເຊັນ, ເປົ້າຄື 18 ເປີເຊັນ. ຕາມທັດສະນະຂອງຂ້າພະເຈົ້ານີ້ເນາະ ຄືມັນເໜືອກວ່າທຸກປະເທດຢູ່ແລ້ວເນາະ ເພາະວ່າ UN ສະຫະປະຊາຊາດນີ້ກຳນົດວ່າ ປະເທດຢູ່ໃນອາຊຽນນີ້ນະ ຕ້ອງເພີ່ມຢູ່ GDP ຂອງການລົງທຶນໃສ່ການສຶກສາທຽບກັບ GDP ນີ້ຕ້ອງຢູ່ໃນລະດັບ 6 ເປີເຊັນ ໃນບົດລາຍງານຂອງສະຫະປະຊາຊາດ, ແຕ່ພວກເຮົານີ້ເກີນເກືອບເທົ່າໂຕເນາະ. ສະນັ້ນຂອດທີ່ພວກເຮົາເປັນຫ່ວງຫັ້ນເນາະ ເພາະວ່າງົບປະມານຂອງການສຶກສານີ້ ມັນບໍ່ແມ່ນມາຈາກລັດຖະບານເທົ່ານັ້ນ GDP ແຕ່ວ່າມັນມາຈາກອົງການຊ່ວຍເຫຼືອໃນສາກົນບັກຫຼາຍ. ບັນຫາທີ່ປະຊາຊົນຕັ້ງບັນຫານີ້ແມ່ນ ງົບປະມານດັ່ງກ່າວຫັ້ນ ມັນຈະລົງໃນຂົງເຂດທີ່ຈຸດສຸມທີ່ມີບັນຫານັ້ນແທ້ຫຼືບໍ່? ໄດ້ເອົາໄປໃຊ້ໄດ້ຫຼືບໍ່? ມັນມີຕົວເລກຕົວນັ້ນຈະໜ້າເປັນຫ່ວງຫຼາຍກ່ອນເນາະ. ສ່ວນງົບປະມານທີ່ຂຶ້ນກັບທາງການເງິນ ຫຼືຈັ່ງໃດຫັ້ນ ອັນນັ້ນແມ່ນອີກດຸນພິນິດຂອງກະຊວງເນາະ, ແຕ່ວ່າຂ້າພະເຈົ້າຄິດວ່າຕົວເລກຂອງເຮົານີ້ ມັນເກີນພໍແລ້ວ ຖ້າທຽບໃສ່ປະເທດອ້ອມຂ້າງນີ້ເນາະ. ອັນນີ້ແມ່ນຄຳຄິດເຫັນຂອງຂ້າພະເຈົ້າກ່ຽວກັບບັນຫາທີ່ທ່ານປະທານໄດ້ຍົກຂຶ້ນມາຫັ້ນເນາະ. ສະນັ້ນ ຂ້າພະເຈົ້າກ່າວເຖິງບັນຫາທີ່ຂ້າພະເຈົ້າມີຄວາມເປັນຫ່ວງກ່ຽວກັບບົດລາຍງານນີ້ເນາະ. ໜຶ່ງໃນຫັ້ນແມ່ນການປະຕິບັດແຜນງົບປະມານແຫ່ງລັດ ເພາະວ່າໃນການທີ່ມີຄຳເຫັນຊຸດກ່ອນຫັ້ນ ຍັງບໍ່ທັນເວົ້າເຖິງເລື່ອງກ່ຽວກັບລາຍຮັບທີ່ລັດຕ້ອງຮັບຈາກໜີ້ຫັ້ນນະ, ໂດຍສະເພາະແມ່ນໜີ້ຈາກ 17 ບໍລິສັດ ທີ່ຍັງຫຼາຍທ່ານ ສສ ກໍໄດ້ທັກທ້ວງ ຢາກຮູ້ຕົວເລກວ່າຈ່າຍຮອດໃສແລ້ວ ຄ້າງເທົ່າໃດ ແລະ ມື້ໃດຊິຈ່າຍເພີ່ມເຕີມ ຫຼື ມື້ໃດຊິສິ້ນສຸດ. ເພາະວ່າລັດຖະບານກໍເຫັນຈົ່ມຢູ່ເນາະວ່າ ພວກເຮົາບໍ່ມີເງິນຊິຈ່າຍໜີ້ ເພາະໜີ້ຂອງລັດຖະບານແຕ່ລະປີນີ້ 1.3 ຕື້ຕ້ອງຈ່າຍ. ຈາກປີ 2024 ຮອດ 2028 ລັດຖະບານຕ້ອງເລັ່ງ. ປີ 2023 ລັດຖະບານຍັງເລື່ອນຈ່າຍໜີ້ຢູ່ 670 ລ້ານຫຼຽນສະຫະລັດ. ສະນັ້ນໂຕນີ້ນີ້ ພວກເຮົາກໍບໍ່ຕ້ອງຖືເບົາເນາະ, ຄືກະຊວງການເງິນເອງນີ້ຄືກັນ. ເວລາທວງໜີ້ກ່ຽວກັບການຖອກພັນທະຂອງຮ້ານຍ່ອຍຕ່າງໆນີ້ ຊ້າໜ້ອຍໜຶ່ງນີ້ປັບໃໝ 30 ເປີເຊັນ ບໍ່ມີຍົກເວັ້ນ. ບັດໜີ້ມະຫາສານໂຕນີ້ເດ້ ພວກເຮົາຈະຕ້ອງການແຕ່ຮ້ານນ້ອຍໆບໍ່? ຄ້າຍໆແບບເສດໜ້ອຍ ນ້ອຍໆ ຊິມາແກ້ໄຂບັນຫາຂອງຊາດໄດ້ຈັ່ງໃດ? ໂຕບັນຫາໃຫຍ່ໆຂອງເຮົາ ເຮົາຄືບໍ່ເລັ່ງໃສ່ໂຕນີ້ເນາະ? ເພາະວ່າຕາມທີ່ຂ້າພະເຈົ້າຮູ້ນີ້ ບໍລິສັດທີ່ຈ່າຍໜີ້ທະນາຄານທີ່ບໍ່ຕົງກຳນົດເວລານີ້ ສາມາດຈັດຢູ່ໃນປະເພດບໍລິສັດທີ່ມີບັນຫາທາງດ້ານການເງິນ ຫຼື ບໍລິສັດທີ່ມີຄວາມສ່ຽງດ້ານເຄຣດິດ. ຄວາມໜ້າເຊື່ອຖືຂອງບໍລິສັດດັ່ງກ່າວນີ້ແມ່ນຕ່ຳສຳລັບທະນາຄານ ແລະ ຕ່ຳຕໍ່ການນັກລົງທຶນ. ສະນັ້ນບໍລິສັດດັ່ງກ່າວນີ້ບໍ່ໜ້າຈະໃຫ້ກຽດເລີຍ, ພວກເຮົາບໍ່ຄວນໃຫ້ກຽດ ວ່າຊັ້ນຊະ. ໂຕນີ້ ຂ້າພະເຈົ້າຢາກຢ້ຳເຖິງຈຸດນັ້ນ ເລື່ອງງົບປະມານ ເພາະວ່າມັນເປັນສິ່ງທີ່ສຳຄັນ. ຂໍ້ທີສອງ ເວົ້າເລື່ອງກ່ຽວກັບການປະຕິຮູບລັດວິສາຫະກິດນີ້ ໂດຍສະເພາະຫຼາຍໆລັດວິສາຫະກິດນີ້ເນາະ ສ່ວນຫຼາຍມັນຂາດທຶນ ຂາດທຶນໄປໝົດ. ເຮັດການຄ້າມັນກໍຕ້ອງກຳໄລເນາະ ເຮັດທຸລະກິດມັນກໍຕ້ອງກຳໄລ. ຂາດທຶນນີ້ມັນໄດ້ແບ່ງອອກມາສອງໝວດ. ໝວດໜຶ່ງນີ້ແມ່ນຂາຍສິນຄ້າຕ່ຳກວ່າລາຄາບໍ ຫຼືວຽກບໍລິຫານຂອງເຈົ້າເອງມີບັນຫາ. ຄືໄຟຟ້າລາວນີ້ ຂ້າພະເຈົ້າຮັບຊາບວ່າໄຟຟ້າຂອງລາວເຮົານີ້ຖືກກວ່າຢູ່ໄທນີ້ເຄິ່ງໜຶ່ງ. ຢູ່ລາວເຮົານີ້ ຖ້າເຮົາໄລ່ 150 ກິໂລວັດ ອັນນັ້ນຈະຖືກຢູ່ 1.3 ບາດ, ແຕ່ຢູ່ໄທນີ້ 3.99 ບາດ. ຂອງເຮົາຖືກກວ່າເກືອບສອງເທົ່າກວ່າ ແລ້ວກໍຫ່າງຮອດ 4.18 ບາດຢູ່ໄທ, ແຕ່ບ້ານເຮົານີ້ 2.5 ບາດ. ທຸກຢ່າງຖືກໄປເບິດເນາະ, ແຕ່ຖືກນີ້ຍ້ອນຫຍັງ? ຍ້ອນພວກເຮົາຍັງບໍ່ຂຶ້ນລາຄາບໍເນາະ? ເພາະປະເທດອື່ນເຂົາຂຶ້ນໝົດ. ສະນັ້ນລັດນີ້ອຸ້ມ ເຮັດໃຫ້ລາຄາເຮົານີ້ໄດ້ມາແພງຂາຍຖືກ. ແນ່ນອນ ໄຟຟ້າລາວນີ້ຕ້ອງຂາດທຶນໃນໂຕອັດຕະໂນມັດ. ຊ້ຳບໍ່ໜຳ ໃນຂະບວນການການປະຕິບັດວຽກການບໍລິຫານນີ້ນະ, ຖ້າເຮົາຈະແກ້ແທ້ໆເນາະ ກ່ຽວກັບວຽກກົນໄກຂອງລັດວິສາຫະກິດນີ້ ເລື່ອງກ່ຽວກັບສໍ້ລາດບັງຫຼວງນີ້ນະ ແມ່ນໜັກສຸດ. ຄືການສ້ອມແປງເຂື່ອນນີ້ ພະນັກງານຂອງໄຟຟ້າລາວນີ້ກໍມີທີມງານທີ່ມີຄວາມຮູ້ຄວາມສາມາດ. ຖ້າໄປ ຄືລ່າສຸດນີ້ໄປກວດເຫັນມູນຄ່າການສ້ອມແປງເຂື່ອນທີ່ເຂົາສະເໜີຂຶ້ນ ຍົກຂຶ້ນມານີ້ 30 ຕື້, ແຕ່ໄປກວດເຫັນວ່າການສ້ອມແປງນີ້ໃຊ້ເງິນມີແຕ່ 700 ລ້ານ. ອັນນີ້ໃຫ້ເຫັນຊັດວ່າວຽກງານຂອງບໍລິຫານນີ້ມັນບົກຜ່ອງ, ໂຕນີ້ຕ້ອງປະຕິຮູບດ່ວນເນາະ. ຂ້າພະເຈົ້າໝົດເວລາ ໃກ້ຊິໝົດເວລາແລ້ວ, ຢາກສະເໜີຖາມຕື່ມກ່ຽວກັບບັນຫາຜູ້ປະກອບການຂີດຢາງແປກຢູ່ເມືອງດາກຈຶງນີ້ ຢູ່ແຂວງເຊກອງຂອງຂ້າພະເຈົ້ານີ້. ຢາກຮູ້ວ່າແມ່ນກະຊວງອະນຸຍາດແມ່ນກະຊວງໃດ? ເພາະວ່າມັນບໍ່ແມ່ນກະຊວງກະສິກຳຢູ່ນີ້ເນາະ. ແຕ່ຕົວຈິງນີ້ແມ່ນກະຊວງໃດແທ້ໆທີ່ອະນຸຍາດປັດຈຸບັນນີ້ນະ? ຂໍໃຫ້ບັນດາກະຊວງຂະແໜງການຄົ້ນຄວ້າເບິ່ງເນາະ ວ່າມັນເປັນກະຊວງໃດແທ້ທີ່ມາຂີດຢາງຫັ້ນເນາະ. ຂໍຂອບໃຈທ່ານປະທານ.